ະບາຍດີເນາະ, ມື້ນີ້ກໍມາພົບກັບບ່າວພອນເນາະ. ມື້ນີ້ບ່າວພອນຊິມາກິນເຂົ້າໃຫ້ເບິ່ງ. ຈະມີ ອັນນີ້ເປັນ ໜ້າຈະເປັນປົ່ນປາ ແລ້ວກໍມີແຈ່ວ ແຈ່ວກະປິ ກິນກັບໜໍ່ໄມ້ແຊບໆ ແລ້ວກໍມີເຂົ້າໜຽວໜຶ່ງຖົງເນາະ. ອາດຈະບໍ່ເຮັດໄວ້ລູກຊະ. ນີ້ປົ່ນປາ ຄັບ ມາເດີ ກິນເຂົ້າກ່ອນເດີ ກິນເຂົ້າກ່ອນເດີ. ໜໍ່ໄມ້. ອາຫານແບບບ້ານໆ ປົ່ນປາກັບໜໍ່ໄມ້ ບ້ານໆ ອາຫານແບບບ້ານໆ. ຈ້ຳແຈ່ວຈັກໜ່ອຍ ແຈ່ວກະປິກັບໜໍ່ໄມ້ເນາະ ເຂົ້າກັນເນາະ. ຫຼັງຈາກທີ່ຫ່າງຫາຍໄປດົນເນາະ ບ່າວພອນໄປລົງຄລິບທາງຢູທູບເນາະ ກໍພໍດີຄົບຮອບ 1 ປີເຕັມໆເນາະ ກໍຊິກັບມາເຮັດຢູທູບອີກເທື່ອໜຶ່ງເນາະ. ກໍຝາກທຸກຄົນຕິດຕາມ ແລ້ວກໍຮັບຊົມແດ່ເນາະ. ຝາກເປັນກຳລັງໃຈໃຫ້ເດີ ໃຜເຂົ້າມາເບິ່ງກໍກົດຕິດຕາມ ກົດຄອມເມັນ ຊັບສະໄຄຣບ໌ໃຫ້ແດ່ເດີ. ແລ້ວກໍເພຈບ່າວພອນນະ ຊື່ເພຈບ່າວພອນ ເປັນພາສາໄທ ແລ້ວກໍເປັນພາສາລາວ ບ່າວພອນພາສາໄທ ແລ້ວກໍບ່າວພອນພາສາລາວເນາະ. ຊິພະຍາຍາມລົງຄລິບເນາະ ຝາກທຸກຄົນເຂົ້າໄປຕິດຕາມແດ່ເດີ. ຄັບ ໂອເຄເນາະ. ກິນເຂົ້າ ກິນນ້ຳກົດກັນ ປົ່ນປາ ຄັກເລີຍ. ເຂົ້າກັນໄດ້ນະ ກັບປົ່ນປາໜໍ່ໄມ້. ມື້ນີ້ອາດຖ່າຍຄລິບຄົນດຽວ ເນື່ອງຈາກໝູ່ບໍ່ວ່າງ ມັນໄປວຽກເນາະ ໝູ່ວ່າງ ໜ້າຈະເປັນຄລິບຕໍ່ໄປເດ້ ຈະເຫັນເນາະ. ຫຼັງຈາກທີ່ເຮັດຄລິບປີກາຍເນາະ ປີກ່ອນ ຄ່ອນຂ້າງຈະແບບບໍ່ມີເວລາ ບ່າວພອນໄດ້ໄປເຮັດວຽກເນາະ. ດຽວນີ້ກໍຍັງຢູ່ໝ່ອງເຮັດວຽກ ແຕ່ວ່າເຮົາກໍຕັດສິນໃຈລອງເຮັດຢູທູບອີກເທື່ອໜຶ່ງເນາະ ເພາະວ່າມັນເປັນຄວາມມັກສ່ວນຕົວ ກໍເລີຍຢາກລອງເຮັດເບິ່ງໃຫ້ FC ທຸກຄົນໄດ້ເບິ່ງເນາະ. ເນາະ. ໜໍ່ໄມ້ເຜັດທຸກຄົນ ມີໜໍ່ເຜັດ ເຂົ້າກັນ. ບໍ່ຄ່ອຍມີແຈ່ວເນາະ ແຈ່ວມັນກໍ ນີ້ແຫຼະເນາະ ແຈ່ວກິນໄດ້ມື້ສອງມື້ແລ້ວ ເປັນແຈ່ວເຜັດ. ມັນບໍ່ຄ່ອຍເຜັດປານໃດເນາະ ເພາະວ່າບ່າວພອນມັກກິນແບບລົດຊາດແບບຈັດຈ້ານແດ່ຈັກໜ່ອຍເນາະ. ບ່ອນເຮັດວຽກ ລາຄາກໍບໍ່ແພງເນາະ 15,000. ມີປົ່ນປານຳ. ມາເດີ FC ທຸກຄົນເນາະ ໃຜບໍ່ໄດ້ກິນເຂົ້າກິນນ້ຳກໍມາກິນເຂົ້ານຳບ່າວພອນເນາະ. ແບບນີ້ນະ ຄົນລາວເນາະ ໄປໃສກໍມັກກິນອາຫານແບບບ້ານໆ ມີໜໍ່ໄມ້ ມີປົ່ນປາ ກັບແຈ່ວກະປິ ແລ້ວກໍມີແຈ່ວຄັກ. ຈ້ຳແຈ່ວ ຄັກໆ. ລົງຄລິບໃນຮອບ 1 ປີ ກັບມາເຮັດຄລິບໃນຮອບ 1 ປີເນາະ ກໍບໍ່ຮູ້ວ່າ FC ທຸກຄົນທີ່ຕິດຕາມມັນເນາະ ຊິຍັງຈື່ບ່າວພອນຢູ່ບໍ່? ຖ້າໃຜຍັງຈື່ກໍເຂົ້າມາເບິ່ງກໍຂອບໃຈເດີ. ໂອ້ຍ ມີກ້າງ. ປີກ ກິນກັບໜໍ່ໄມ້ນີ້ເຂົ້າກັນດີຂະໜາດ.